ລາວບໍ່ໄດ້ໄປ. ເປັນໃດກໍນ້ອງເສຍຊະບໍ່? ນ້ອງເສຍ. ເອີ ເຈີອີກແລ້ວ. ເຈີອີກແລ້ວ. ຄືໃຫ້ມັນໄປອີກຊະ? ຈັກແລ້ວ ມັນຢູ່ນຳນ້ອງນີ້ ໃຜຊິຮູ້ຈັກ ເຮົາຢູ່ພີ້. ເອີ ເຂົາຊິເບິ່ງໄດ້ບໍ່ບາດນີ້ ມັນໄປແບບນີ້ແຫຼະ? ໄດ້ດອກ ແລ້ວເບິ່ງມັນ ຊິປະມັນ. ຄືວ່າ ແລ້ວວ່າມາຢູ່ເຮືອນແລ້ວ ແບບວ່າໄປອີກແຫຼະ. ຄົນທ້ອງມາເກັບໝາກຂາມ ເກັບໝາກຂາມກັບໝູບໍ່? ຂາມຫວານບໍ່ນ້ອງເຕີນ? ຫວານແຮງບໍ່? ໃສ່ເບິ່ງຫາ ຊີມເບິ່ງດູ ຄືແຫ້ງແທ້. ເອົາຫຼາຍ. ພໍກິນຢູ່. ມັນຄືຍັງເຫຼືອຊະ. ປົກກະຕິມະຂາມຫວານນີ້ມັນຊິເຫຼືອຍາກເດ້ ຢູ່ໃນບ້ານ. ໝູກໍກິນມະຂາມບາດນີ້. ນັກຮຽນນະກໍເລີກໂຮງຮຽນ ພິລຶກວ່າເຂົາຍ່າງໄກອີ່ຫຼີພວກນີ້. ນັກຮຽນ ມ.ລະຫວານີ້ນະ. ຄືຍ່າງມາໄກແຕ່ໂຮງຮຽນນະ ບໍ່? ບໍ່ ໂພດຫຼາຍ. ນີ້ ມ.1 ເຂົາກໍຊ່ຳ ມ.6 ພາກກາງ. ແນວໃດດຽວນີ້ ເປັນແນວໃດຄືວ່າພາກັນນອນກຸຈູດ? ສະບາຍດີ. ສະບາຍດີ. ສະບາຍດີນາງແດງ. ສະບາຍດີ. ສະບາຍດີ. ເອີ ໄດ້ໄປຫາອີຊີບໍ່ມື້ນີ້ນະ? ລາວບໍ່ໄດ້ໄປ. ເປັນໃດກໍນ້ອງເສຍຊະບໍ່? ນ້ອງເສຍ. ເອີ ເຈີອີກແລ້ວ. ເຈີອີກແລ້ວ. ຄືໃຫ້ມັນໄປອີກຊະ? ຈັກແລ້ວ ມັນຢູ່ນຳນ້ອງນີ້ ໃຜຊິຮູ້ຈັກ ເຮົາຢູ່ພີ້. ເອີ ເຂົາຊິເບິ່ງໄດ້ບໍ່ບາດນີ້ ມັນໄປແບບນີ້ແຫຼະ? ໄດ້ດອກ ແລ້ວເບິ່ງມັນ ຊິປະມັນ. ຄືວ່າ ແລ້ວວ່າມາຢູ່ເຮືອນແລ້ວ ແບບວ່າໄປອີກແຫຼະ. ມັນບໍ່ ໝໍນີ້ເດ້ ຊະ ຄືບໍ່ໄປຕາມອ້າຍ ຄືບໍ່ໄປເບິ່ງອ້າຍ? ໝໍນີ້ກໍໄປຫາກະຊີ ບໍ່ໄດ້ໄປຕາມຊ້ຳ. ເອີ ມື້ນີ້ບໍ່ໄປຫາກະຊີ? ໂດຍ. ໄດ້ບໍ່? ມາຈາກນ້ຳມັນ. ບໍ່ແດງ ໄປຂາຍແລ້ວ? ຍັງ. ເຮີງໄດ້ຊິໄປຂາຍ? ເພາະວ່າໃຫ້ມັນຫຼາຍກ່ອນ. ເວົ້າແລ້ວກໍບໍ່ໄດ້ຖາມເລື່ອງເງິນເນາະ. ຍັງເຫຼືອຢູ່ບໍ່ເງິນດຽວນີ້? ໝົດແລ້ວ ໂດຍວ່າ ບໍ່ແດງ ໂອ້ຍ ປານນີ້ ໂດຍ ເບິດ ໝົດແລ້ວ. ຈັກມັນໄປຈ່າຍຫຍັງ ຈັກແລ້ວເຮົາກໍຍັງບໍ່ຮູ້. ໄດ້ສົ່ງໂຕໜຶ່ງເບິດເທົ່ານັ້ນເນາະ. ໄດ້ສົ່ງໂຕໜຶ່ງເບິດເທົ່ານັ້ນ ໄປກັບເຂົາສາມຄົນ ບໍ່ຮູ້ຈັກເງິນ. ບາງທີຈົກຊື້ສູ່ໝູ່ກິນແລ້ວກໍແລ້ວ ບໍ່ຮູ້ເງິນອີກ. ເບິດແລ້ວເດີເງິນນ້ອງແດງ ກໍບໍ່ມີເງິນຕິດໂຕບາດນີ້. ແຕ່ເກົ່ານີ້ຈົກຖົງເນາະ ໂດຍ ເຫັນເງິນໂລດ. ມັນນີ້ຈົກລົງໄປບໍ່ເຫັນຫຍັງເລີຍ ມີແຕ່ຖົງເປົ່າໆ. ມື້ນີ້ບໍ່ໄດ້ໄປນາແຊງ? ໂດຍ ພັກຜ່ອນກ່ອນ ເມື່ອຍແລ້ວ. ທ່ຽວໄປທ່ຽວມາຢູ່. ງາມແລ້ວບໍ່ເຂົ້າ? ງາມ ເຂົາເບິ່ງ ບໍ່ມີພຸຍຢາກໃສ່. ບໍ່ມີພຸຍອີກ? ຢາກຊິອອກຖ່ານໃນມື້ອື່ນນີ້ ຈັ່ງໄປອອກຖ່ານອີກ. ບໍ່ໄດ້ຊື້ພຸຍ. ໃຊ້ຈັກສອບ? ປະມານສອງສາມສອບກໍໄດ້ ມີ. ຄັນມີຫັ້ນໃດ? ໂດຍ. ຫາກໃສ່ຈັກສອບແຫຼະ? ໃສ່ຫ້າກະສອງ. ໃສ່ປຸຍສອງສອບແລ້ວ. ໂດຍ. ເໝືອນຊິໄປອອກຖ່ານນີ້ ຊິພໍໄດ້ເງິນໄປຊື້ປຸຍບໍ? ໂດຍ. ບໍ່ເອົານ້ອງໄປອອກຖ່ານນຳບໍ? ບໍ່ໄດ້ໄປດອກ ຢູ່ນີ້ແຫຼະ ເບິ່ງອ້າຍຢູ່. ໝໍໄດ້ນອນນີ້ ທີ່ນອນນີ້ ແດງ? ລາວນີ້ແຫຼະນອນ. ນອນນຳກັນບໍ່? ໝໍກະປ໋ອງແລ້ວນອນຢູ່ພີ້. ອໍ ໝໍກະປ໋ອງນອນ. ໂດຍ. ໝໍກຶກນອນຢູ່ໃສຊະ ໝໍກຶກ? ນອນຢູ່ນີ້ແຫຼະ ນອນນຳກັນ. ບໍ່ໃຫ້ໝໍກຶກຂຶ້ນນອນນຳບໍ່? ມັນບໍ່ຍ່ຽວເຫ່ຍຊິບໍ່ນອນບໍ່ ໝໍກຶກນະ? ເຄີຍຍ່ຽວຢູ່ບໍ່? ບໍ່. ເຮົາບໍ່ເຄີຍນະ. ແລ່ນໄປແລ່ນມາຢູ່ເນາະ. ຜູ້ນຳຄອບຄົວເດ້ ເສົາຫຼັກຄອບຄົວ. ນ້ອຍໆນ້ອງບໍ່ເຫັນນີ້ກໍຕາມແຫຼະ ມາຕາມນ້ອງອີກ. ແມ່ນອີ່ຫຼີບໍ່ວ່າເຂົາຢາກໄດ້ເງິນນັ້ນ ຄ່າເຂົາມາສົ່ງນ້ອງ ເຂົາຢາກໄດ້ເງິນຄ່ານ້ຳມັນຊະບໍ່? ໂດຍ. ໄດ້ເງິນຄ່ານ້ຳມັນ. ໃຄຢູ່ ເຂົາຍັງແບບມາກັກໄວ້ໃຫ້ເນາະ. ໂດຍ. ເຂົາຈັບໄວ້ໃຫ້. ສົງໄສແບບເຂົາອາດຈະເຄີຍເຫັນເນາະ ອາດຈະເຄີຍເຫັນມັນນັ້ນແຫຼະ ມັນກໍເລີຍແບບນະ ຈັບໄວ້ອີກ ຫຍັງປະມານນີ້ຫັ້ນນະ. ຄົນບ້ານອັນນັ້ນອັນນີ້ເດີຜູ້ນີ້. ຫຼືບາງທີມັນອາດຊິແບບ ເວລາເຂົາຖາມ ມັນອາດຊິເວົ້າຮູ້ເລື່ອງຢູ່ບໍ່ຈັກ ບາງຄຳຫັ້ນນະ ວ່າມາແຕ່ໃສ ຈັ່ງຊັ້ນຈັ່ງຊີ້ ແບບນີ້ນະ ຕາມພາສາບ້ານດຽວກັນຊົນເຜົ່ານະ. ກໍຊິບອກວ່າມາແຕ່ກະລາງຫຍັງໄປແດດນີ້ບໍ່ຈັກ. ພາກັນກິນເຂົ້າກັບຫຍັງແຫຼະນີ້? ກິນມະຂາມນີ້. ຂາມສຸກ. ມື້ແລງນີ້ຊິໄປນອນຢູ່ໃສມື້ແລງ? ມື້ແລງບໍ່? ທັງຖືກກໍໄປນອນຢູ່ພຸ້ນແລ້ວ ອອກຖ່ານແຕ່ເຊົ້າມື້ອື່ນ. ນອນຢູ່ໜອງເບັນ. ໂດຍ. ໄປທາງໃດບ້ານໜອງເບັນນີ້? ນີ້ເດ້ ໄປທາງນີ້ເດ້ ບາງລະປອນ ທາງກວ້າງນີ້. ເອົ້າ ຈິກສັນນີ້ເດ້ ຂຶ້ນຈິກສັນ. ແນວໃດເນາະ? ກໍນຶກວ່າບໍ່ແມ່ນທາງແຍກໂຕນັ້ນບໍ່ຊະ? ແຍກທີ່ວ່າເຮົາໄປໃສ່ບ້ານດອນສາດເນາະ. ໂດຍ. ໃສ່ບ້ານດອນສາດນີ້ ອອກໃສ່ພາຍໃຫຍ່ແຕກຄັນພາຍໄປແລ້ວ ມັນຊິມີສາມແຍກ ແຍກໜຶ່ງຊິແລ່ນເຂົ້າເມືອງຊົນທາງນັ້ນ. ໂດຍ. ໄປທາງນັ້ນບໍ່? ໄປທາງນີ້. ໄປພີ້. ໂດຍ. ນຶກວ່າແລ່ນເຂົ້າເມືອງຊົນແລ້ວມັນຊິມີສາມແຍກແດ່ເດ້ ຊິແຍກຂຶ້ນໄປພຸ້ນ ບໍ່ແມ່ນໂຕນັ້ນ. ບໍ່ແມ່ນ ບໍ່ແມ່ນ. ມີດອກທາງແຍກພີ້ມັນໄປ. ຮອດບ້ານທົ່ງກວ້າງເລີຍ ຂຶ້ນຈິກສັນເລີຍ. ກໍລາວເຂົ້າໃຈຢູ່ພຸ້ນໃດ໋ ໜອງເບັນ ເຂົ້າໃຈໄປແຍກໂຕນັ້ນໃດ໋. ບໍ່ແມ່ນ. ເພາະວ່າແຍກໂຕນັ້ນມັນຊິໄປບ້ານນັ້ນ ບ້ານເຄາະ ບ້ານນາບົງແລ້ວແຍກໂຕນັ້ນ. ແມ່ນໆ ໄປບ້ານນາບົງ ແລ້ວກໍບ້ານນັ້ນ ອີ່ຫຍັງ ບ້ານນາບົງ ທີ່ວ່າມັນມີຂົວຈົມຫັ້ນນະ. ໂດຍ. ເຂົ້າໃຈຜິດຕະຫຼອດເນາະ ຄິດວ່າໜອງເບັນໄປທາງນັ້ນ. ບໍ່ແມ່ນ. ໜອງເບັນນີ້ຂຶ້ນໄປພີ້ເນາະ. ໂດຍ. ທາງບ້ານນັ້ນ ຝຣັ່ງນ້ອຍ. ໂດຍ. ຮູ້ຈັກຕິຝຣັ່ງນ້ອຍນະ? ຮູ້ຈັກຢູ່. ໄປທາງນັ້ນແມ່ນບໍ່? ໂດຍ. ດີແຕ່ບໍ່ໄປເນາະ ສາມມື້ນະ. ຄິດວ່າຊິເຂົ້າໄປບ້ານນ້ອງເບັນ ວ່າຊິໄປເສັ້ນນັ້ນ. ມັນບໍ່ຖືກເສັ້ນນັ້ນ ບໍ່ຖືກ. ເຜົາຖ່ານ ເຮັດນາແຊງ ໝໍນ້ອງກໍໄປຫາຂີ້ຊີ ຂີ້ຊີກໍຫາບໍ່ຢາກໄດ້ແຫຼະດຽວນີ້ ຄົນຫາຫຼາຍວ່າຊັ້ນ. ຈັກຊິຫາຫຍັງຢູ່ແຖວບ້ານເຂົານີ້ກໍດີ ມັນມີບັນຫານະ. ຈັກຊິຫາເງິນແບບໃດ ຫາເງິນຍາກ. ຄັນວ່າຢູ່ແຖວອັນບ້ານບ່າວລາວຍັງວ່າພໍມີແນວເຮັດ ໄປຕັດອ້ອຍ ໄປກົ່ນມັນແນວນີ້ ຮັບຈ້າງ. ແຖວນີ້ບໍ່ຈັກພີ່ນ້ອງເອີຍ ບໍ່ຄ່ອຍມີວຽກມີງານ ກໍບໍ່ຄ່ອຍຈ້າງກັນ. ມີກໍມີເປັນຊ່ວງ ຄືຊ່ວງອັນໜ້າຝົນບັດ ຈັກຍາມໃດແລ້ວກໍໃສ່ປຸຍຕົ້ນວິກຫັ້ນນະ ໃສ່ປຸຍເສຍຫຍ້າແນວນີ້. ແດງຄືບໍ່ໄປຫາຂຶ້ນມາຂາຍ ບໍ່ມາຂາຍແດງ? ລາວບໍ່ອອກມື້ນີ້ ຫາກະຊິ ຊິບໍ່ໄດ້ດີກວ່າຂີ້ຊີບໍ່ ຫາມະຂາມນີ້? ໄດ້ແລ້ວ ລາວບໍ່ໄປ. ຖະໜັດໄປທາງຂີ້ຊີບໍ່? ຂຶ້ນຄືກັນບໍ່ແດງ? ໂດຍ. ຂຶ້ນຕົ້ນຂີ້ຊີຄືກັນ? ໂດຍ. ບໍ່ຢ້ານຕິ? ບໍ່ຢ້ານຕົກບໍ່? ຂຶ້ນໄປແລ້ວເຈີແຕນກາບເຮັດແນວໃດສະບາດນີ້? ເຈີຮັງແຕນຊິບໍ່ລົງໄວປານຫຍັງບໍ່? ຊິບໍ່ລືມເຮົາຈັບຕົ້ນນັ້ນງ່າໄມ້ພຸ້ນຕິ? ເບິດເງິນແລ້ວນ້ອງແດງກະນີ້ ບໍ່ມີເງິນຕິດໂຕຈັກກີບເລີຍບາດນີ້. ເວລາຂາຍຖ່ານນີ້ກໍປັນກັນບໍ່ ບ່າວສາໂລ ຫຼືວ່າ ບໍ່ໄດ້ປັນໃດ ເທື່ອກໍຊື້ໃສ່ໂພຍໝົດແລ້ວແຫຼະ ທ່ຽວໄປທ່ຽວມາ. ນຶກວ່າປັນກັນກັບນ້ອງ ກັບນ້ອງເຂີຍນີ້ ເອົ້າ ສົມມຸດ 50 ສອບເດີນີ້ ກໍເຮົາກໍຫັກອອກຄ່ານ້ຳເມືອກນ້ຳມັນ ຊື້ນ້ຳມັນເທົ່າໃດ ໃຜຊື້ນ້ຳມັນເບິດເທົ່າໃດກໍຫັກອອກສ່ວນນັ້ນ ແລະເຫຼືອເທົ່າໃດມາປັນກັນບາດນີ້ ແນວນີ້ນະ ບໍ່ແມ່ນຕິ? ບໍ່ແມ່ນ. ວ້າຍ ມັນກໍຕາຍແລ້ວແດ່ນະເຮີ້ຍ ເຮັດແນວນີ້ມັນກໍບໍ່ໄດ້ ບໍ່ມີກຳລັງໃຈຫຍັງແຫຼະ. ບໍ່ມີກຳລັງໃຈແຫຼະ ເຮັດໄປແລ້ວ ເຮັດນຳເຂົາແລ້ວ ເຮັດໄດ້ໂຕບໍ່ມີເລີຍ ບໍ່ເທີນເຮັດແຫຼະ. ຄັນວ່າ ເຮັດໄປ ສົມມຸດຂວດເຕົານີ້ໄດ້ 50 ສອບແດ່ນີ້ 50 ສອບນີ້ ເຕີມນ້ຳມັນໄປຊະນີ້ ເອົາໄປຕັດໄມ້ຕັດຫຍັງເດ້ ປະມານຈັກ 10 ສອບແດ່ນີ້ ເຫຼືອ 40 ນີ້ມາປັນກັນ ບາດນີ້ມາຂາຍ ແບ່ງເງິນກັນແດ່ນີ້ ພໍໄດ້ມີກຳລັງໃຈເດ້ຊະ. ໂດຍ. ອັນນີ້ລົດ ໂອ້ຍ 50 ສອບກໍບໍ່ເຫັນເງິນຈັກກີບ ຕາຍດອກນີ້ ເອົາໄປລົງທຶນນັ້ນ ຊື້ປຸຍເບິດ ມັນກໍເມື່ອຍແຫຼະເຮັດແບບນັ້ນ. ເມື່ອຍແລ້ວເຮັດ ກໍເຮັດແລ້ວກໍເທີນເຮັດແລ້ວສູ້ໄປ ປີໜ້າຢ່າແຫຼະ. ກະເທີນເຮັດແຫຼະ ກະເທີນເຮັດແລ້ວເສຍແຮງຊື່ແລ້ວ ເຮັດມັນຫຼາຍແລ້ວ ກະເທີນໄດ້ລົງມືແຫຼະເນາະ. ໂດຍ. ເທີນໄດ້ລົງເຮືອແຫຼະເດ້. ໂດຍ. ຈົມ ໃຫ້ມັນຈົມໄປຕິ ລົງເຮືອແຫຼະ ລົງເຮືອກັບນ້ອງແຫຼະ. ອີ່ຫຼີເດ້ ເຮັດແບບນີ້ມັນແບບ ຊິວ່າເມື່ອຍຊື່ໆກໍແມ່ນແຫຼະ ເຮົາແບບບໍ່ມີກຳລັງໃຈໃດ. ໂດຍ. ຄັນເຮົາເຮັດແລ້ວເຮົາໄດ້ ເຮົາມີເງິນເກັບແນວນີ້ ເຖິງມັນຊິບໍ່ຫຼາຍ ເຮົາກໍ ສົມມຸດຂວດເຕົາໜຶ່ງໄດ້ເກັບໃສ່ຈັກ 200,000 300,000 ແນວນີ້ ກໍຍັງດີຢູ່ໃດ ກໍຍັງມີກຳລັງໃຈ ເວລາມີວຽກຈຳເປັນມາເດ້ ພໍໄດ້ໃຊ້ເງິນຈຳນວນນັ້ນ. ອັນນີ້ໄປໂມະໃສ່ແຕ່ວ່າຊື້ປຸຍ ຊື້ປຸຍ ໂມະໃສ່ໄປຊື້ປຸຍແລ້ວເອົານ້ຳ ຈູບນ້ຳແຫຼະ ຈູບນ້ຳອີກ. ໂດຍ. ຈັກເງິນເຫຼືອເທົ່າໃດ ບໍ່ພໍເທົ່າໃດກໍບໍ່ຮູ້ຊ້ຳ ບໍ່ພໍຊ້ຳນະ ບໍ່ຮູ້ຊ້ຳ ເຮັດໄດ້ບໍ່ມີເດ້ ເຮັດໄປ. ເອົ້າ ນ້ອງບອກຢູ່ບໍ່ຊະວ່າຂາຍຖ່ານໄດ້ເທົ່ານີ້ເທົ່ານັ້ນເດີ? ໂດຍ. ກໍບອກຢູ່ບໍ່? ຍັງນະ ບໍ່ບອກ ບໍ່ບອກອີກ. ໂດຍ. ເອົາ ເວລາໄປສົ່ງຖ່ານນີ້ ສົ່ງບ່ອນດຽວບໍ່ ຫຼືວ່າ ເລາະຂາຍເດ້? ເລາະຂາຍ ເລາະຂາຍແລ້ວເຂົາໃຫ້ເງິນເລີຍແມ່ນບໍ່? ໂດຍ. ໃຜເປັນຜູ້ເກັບເງິນບາດນີ້? ຜົວລາວຫັ້ນແຫຼະເກັບເງິນ. ນ້ອງເຂີຍເປັນຜູ້ເກັບເງິນ. ເອົາ ອັນນີ້ຂ້ອຍໃຫ້ເຈົ້າເດີລຸງ ສ່ວນນີ້ໃຫ້ເຈົ້າເດີ ເອົາໄວ້ຊື້ຢູ່ຊື້ກິນ ຊື້ນັ້ນຊື້ນີ້ ບໍ່ມີຕິ? ບໍ່ມີ. ອ້າໂກຍ ຕາຍ ລຸງກໍບໍ່ຮູ້ຈັກເງິນຊ້ຳບໍ່ຈັກ ບໍ່ວ່າຖ່ານນີ້ໄດ້ຈັກສອບ ໄປຂາຍໄດ້ເທົ່າໃດ ຄິດໄລ່ເປັນເງິນອອກມາເທົ່າໃດ. ເລື່ອງເງິນນີ້ມັນບໍ່ເຂົ້າໃຜອອກໃຜໃດ. ແມ່ນ. ເຈົ້າຕ້ອງຮູ້ ເຈົ້າຕ້ອງຮູ້ຄິດໄລ່ ເຈົ້າຕ້ອງຮູ້ວ່າ ລົງຖ່ານເຕົານີ້ ເຮົາຊື້ນ້ຳມັນເບິດເທົ່າໃດ? ປະມານໝົດແລ້ວປະມານແສນໜຶ່ງ. ເອີ ຫັ້ນແຫຼະ. ນ້ຳມັນລົດ ເຮົາ ແມ່ນ ເຮົາຕັດຟືນລົງເຕົານີ້ເບິດນ້ຳມັນເທົ່າໃດ ນ້ຳມັນຈັກເທົ່າໃດ ນ້ຳມັນລົດໄຖເທົ່າໃດ ເຮົາຕ້ອງຄຳນວນເບິ່ງ. ແມ່ນ. ແລ້ວເຮົາຂວດຖ່ານອອກມານີ້ ເຮົາໄດ້ຈັກສອບ ເຮົາໄປຂາຍສອບເທົ່າໃດ ຈະຕ້ອງໄລ່ເບິ່ງວ່າເງິນມັນຊິເຫຼືອເທົ່າໃດຫັ້ນນະ ຫຼັງຈາກທີ່ຫັກລົບຕົບໜີ້ອອກໄປ. ແລະເງິນສ່ວນທີ່ເຫຼືອນີ້ ເປັນຫຍັງນ້ອງໆຄືບໍ່ໃຫ້ເຮົາໃຊ້ນຳແດ່ຫັ້ນນະ ແບບນີ້ຫັ້ນນະ ເຈົ້າຕ້ອງຮູ້. ຍິນບໍ່ ບາຊາໂລ? ໂດຍ. ທີ່ຂ້ອຍສອນນີ້ຄືຢາກໃຫ້ທັນຫົວຄົນແດ່ຫັ້ນນະ. ກໍແມ່ນຢູ່ ແບບຄັນຄິດວ່າເງິນສ່ວນທີ່ເຫຼືອເຂົາກໍໄປຊື້ສູ່ເຈົ້າຢູ່ເຈົ້າກິນຫັ້ນນະ ຊື້ນັ້ນຊື້ນີ້ສູ່ກິນ ຂອງຢູ່ຂອງກິນ ຫຼືວ່ານ້ຳໃນຟືນໄຟ ຊື້ປູຊື້ປາບໍ ແບບນີ້ເຮົາບໍ່ມີເວລາຫາເຮັດວຽກ ຊື້ຊີ້ນບໍແນວນີ້ ສົມມຸດເຂົາຂ້າງົວລົ້ມງົວນີ້ ຊື້ຊີ້ນມາສູ່ກິນບໍແນວນີ້ຫັ້ນນະ ມີແບບນີ້ຢູ່ບໍ່ຊະ? ໂດຍ ມີແລ້ວ ແຕ່ນັ້ນກໍມີ. ແຕ່ລະກິນຫຍັງຊະ ແຕ່ລະມື້ ຄວາມຢູ່ຄວາມກິນ? ຊື້ໄກ່ມາກິນ ຊື້ໝໍແລ້ວພ້ອມກິນນຳກັນນັ້ນແຫຼະ. ຄວາມຢູ່ຄວາມກິນນີ້ ເຈົ້າໄດ້ຫາຢູ່ບໍ່ ຫຼືວ່າມີແຕ່ເຂົາຊື້? ບໍ່ໄດ້ຫາເດ້ເທື່ອ. ຊື້ ມີແຕ່ເຂົາຊື້ມາສູ່ກິນ. ໂດຍ. ເຂົາໜ້າຊິຄິດ ເຂົາໜ້າຊິເອົາເງິນສ່ວນນັ້ນນັ້ນແຫຼະໄປຊື້ສູ່ເຈົ້າກິນຫັ້ນນະ ຊິປະມານນັ້ນ ເພາະເຮົາເຮັດແຕ່ວຽກເດ້ ເອົາເວລາໃດໄປຫາຢູ່ຫາກິນ ແມ່ນບໍ່ລະ? ໂດຍ. ຫາກມັນກໍຕ້ອງຮູ້ຈັກບໍລິຫານເດ້ ຮູ້ຈັກຄິດໄລ່ເດີ ວ່າເງິນຊິເຫຼືອເທົ່າໃດ. ໂຕຊື້ສູ່ກິນນີ້ມັນບໍ່ກ່ຽວກັນດອກ ອັນນັ້ນເຂົາກໍກິນຄືກັນ. ແມ່ນ. ເຂົາກໍກິນຄືກັນ ແຕ່ກໍຄືຄວາມໝາຍນີ້ ສົມມຸດວ່າລົງເຕົານີ້ ຂ້ອຍກໍຢາກໃຫ້ເຈົ້ານະມີເງິນເກັບແດ່ຫັ້ນນະ ສົມມຸດຢ່າງບໍ່ຫຼາຍກໍເຕົາລະ 200,000 300,000 ຊະ ແນວນີ້ ແບບເຫຼືອສ່ວນເກັບໃຫ້ເຈົ້າຫັ້ນນະ. ໂດຍ. ພໍໄດ້ມີກຳລັງໃຈແລ້ວ ເຮົາກໍໄດ້ ສົມມຸດມາຫັ້ນມານີ້ເດ້ ມາຫານ້ອງຫານຸ່ງ ບາງທີມີເງິນມາຝາກມາຕ້ອນເຂົາ ຊື້ນັ້ນຊື້ນີ້ມາໃຫ້ເຂົາແນວນີ້ ນ້ຳມັນ ມັນໂພດດອກເອີຍ ຂາຍຖ່ານ 50 ສອບ 60 ສອບ ບໍ່ມີເງິນນຳເຂົາຈັກກີບ ມັນເມື່ອຍເດ້ ເຮັດຖ່ານແບບວ່າມັນບໍ່ເມື່ອຍ. ໂອ້ຍ ເມື່ອຍ. ເມື່ອຍໄດ໋ເຮັດຖ່ານນີ້ ແລ້ວກໍຕ້ອງໃສ່ຜ້າປິດປາກຢູ່ບໍ່? ໃສ່ແລ້ວ. ໃສ່ໄດ໋. ເອົາເສື້ອແລ້ວໃສ່. ໃສ່ຜ້າປິດປາກ ໃສ່ເສື້ອໜາໆ ຂະໜາດເຮົາໃສ່ມັນຍັງເຂົ້າໄດ໋ ຍັງເຂົ້າ ເຂົ້າຈະມູກເຂົ້າດັງເຮົານີ້ໄດ໋. ເວລາເຮົານອນກາງຄືນ ຕື່ນຍາມມື້ເຊົ້າມານີ້ ເວົ້າຂໍອະນຸຍາດພີ່ນ້ອງ ແບບເຮົາຈົກຫູດອກຫູດັງນີ້ ເປັນຄ້າຍໆແບບວ່າກ້ອນຂີ້ຖົງຂີ້ເຖົ້າຫັ້ນນະ ດຳໆດິມໆແນວນີ້. ເພາະວ່າບ່າວລາວກໍເຄີຍເຮັດມາກ່ອນຄືກັນກັບຖ່ານນີ້ ຜ່ານມາເບິດຄືກັນ. ຊ່ວງນັ້ນຄັກແຫຼະ ຂາຍຖ່ານລະ ຂາຍສອບລະ 12 13 ພັນເທົ່ານັ້ນ ກໍຍັງຊື້ຍາກແຫຼະ ສອບ 12 ພັນ 13 ຍັງຕໍ່ກັນ ຕໍ່ກີ້ຕໍ່ກີ້ ສອບ 10 ໄດ້ບໍ່ ສອບ 10 ໄດ້ບໍ່. ຄູ່ມື້ນີ້ຍັງວ່າ 20 ແຫຼະ 20 21 22. ຫາກມັນທຸກພີ່ນ້ອງເອີຍ ເຮັດຖ່ານ ປະເພດຫາເງິນນີ້ ຄັນວ່າຫາດ້ວຍຢາດເຫື່ອຢາດແຮງຫັ້ນນະ ທຸກເບິດ ຊິເຮັດແບບໃດກໍຕາມແຕ່ ແມ່ນບໍ່ ບ່າວສະໂລ? ໂດຍ. ຄັນເອົາເຫື່ອເອົາແຮງເຮົາແລກເອົາຫັ້ນນະ ຄັນເຮົາຫາໂດຍມັນສະໝອງນັ້ນນີ້ ມັນກໍເມື່ອຍສະໝອງຄືກັນ. ມີເງິນເທົ່າໃດຊະດຽວນີ້? ບໍ່ມີ. ເບິດແລ້ວເງິນເຮົາໃຫ້ມື້ນັ້ນນະ? ໂດຍ ໝົດແລ້ວ ທ່ຽວໄປທ່ຽວມາແລ້ວ. ໄປເຮັດຫຍັງເບິດ? ໃສ່ 50 50 ຊື້ກິນ. ນ້ຳມັນກໍໃສ່ເອງຊະບໍ່? ໃສ່ເອງຫັ້ນແຫຼະ. ໂອ້ຍ ໄດ້ວ່າຂໍນ້ອງເຂີຍ. ນ້ອງເຂີຍໝົດແລ້ວ ທ່ຽວໄປທ່ຽວມາ. ໂອ້ຍ ຄົນເຂົາຕັດຊ້ຳ ເຂົາປາດໃສ່ຕິ່ງລາວນະ. ນ້ອງເຂີຍເຮັດວຽກໜັກບໍ່ໄດ້ບໍ່? ເຮັດໜັກບໍ່ໄດ້ ລາວກະເຮັດເຈັບຢູ່ໃນທ້ອງຫັ້ນແຫຼະ ເຮັດໄປ. ສົມມຸດວ່າແບກຟືນລົງເຕົານີ້ ໂຕໜັກໆນີ້ແມ່ນເຈົ້າແມ່ນບໍ່? ໂດຍ ພ້ອມເຮັດນຳກັນຫັ້ນແຫຼະ ຄ່ອຍເຮັດຫັ້ນແຫຼະ ເຮັດ ຄ່ອຍເຮັດນຳໄດ້ຢູ່ດອກ. ເຮັດແຮງນີ້ມັນບໍ່ໄດ້ມັນນະ. ມີລູກຈັກຄົນກໍນ້ອງເຂີຍນະ? ປະມານສີ່ຄົນເລີຍລູກ. ໂອ້ ສີ່ຄົນ. ຊິໃຫ້ນ້ອງແດງນີ້ໄປເຮັດວຽກຢູ່ເຊໂນ ໄປບໍ່? ໂດຍ ໄປນະ. ໄປບໍ່ແດງ? ໂດຍ ໄປນະ. ໄປບໍ່ ໄປເຮັດວຽກຢູ່ເຊໂນ? ໂດຍ. ຊິເຮັດໄດ້ບໍ່? ໄດ້. ມັນບໍ່ຢາກໄປນະ ມັນບໍ່ຢາກພາສາລາວນະ ຍັງໄປບໍ່ໄດ້ຢູ່. ໄປບໍ່ໄດ້ດອກ ມັນຕ້ອງໄປກັບອ້າຍມັນນັ້ນແຫຼະ. ຕ້ອງໄປກັບອ້າຍມັນນັ້ນແຫຼະ ມັນຈຶ່ງໄປໄດ້. ຊີວິດເຂົາພີ່ນ້ອງເອີຍ ອັນນີ້ກໍດີ ຊີ້ແຫຼະ ຕົ້ນທຶນຊີວິດຄົນເຮົາ ມັນບໍ່ສ່ຳກັນເນາະ. ທີແລກກໍວ່າຊິນັດເພິ່ນໄປເບິ່ງບ່ອນນາຊົງນາແຊງ ກໍເວລາບໍ່ຕົງກັນ. ເຮົາກໍຢາກໄປເບິ່ງບ່ອນເຮັດວຽກຢູ່ໜອງເບັນ ວ່າລົງທົ່ງລົງຖ່ານ ກໍເວລາບໍ່ຕົງກັນອີກ. ເພາະວ່າເຮັດວຽກແຂ່ງກັບເວລາຄູ່ມື້ນີ້ກໍດີ 3 ໂມງກໍຕ້ອງຟ້າວກັບແນວນີ້ ບາງທີບັດມາຮອດນີ້ກໍ 11 12 ໂມງແຫຼະ ເຮັດຫຍັງນຳກໍບໍ່ທັນ. ພາກັນກິນເຂົ້າທ່ຽງແລ້ວນີ້ ຫຼືກິນແຕ່ເຂົ້າເຊົ້າ? ກິນເຂົ້າເຊົ້າ. ປາກະປົງກະປ໋ອງໄດ້ກິນເບິດແລ້ວບໍ່? ພວກໝີ່ພວກໄຂ່ຫັ້ນແຫຼະ. ມັນເປັນຫວັດ ມັນກິນບໍ່ໄດ້. ເປັນຫຍັງຈັ່ງໄອ? ມັນສູບຢານັ້ນເດ້. ບອກມາສູບໄປຊື້ ສູບ. ຊື້ບໍ່? ໂດຍ. ຊື້ຢາຊອງບໍ່ດຽວນີ້ແດງ? ຢາຊອງນີ້ມັນໝົດເງິນແລ້ວ ມັນເຊົາແລ້ວ. ມາສູບຢາເສັ້ນເນາະບາດນີ້ ມາຮ່ຳຢາເສັ້ນເນາະ. ໂດຍ ອັນນັ້ນແຫຼະມັນຢາກຈ່ອຍນະ. ສູບກໍສູບຢາທຳມະດາເດີ ຢ່າໄປສູບຢາຢ່າງອື່ນເດ້ເຮີ້ຍ. ບໍ່ໄດ້ສູບຢາຢ່າງອື່ນນຳຕິ ບໍ່ແດງ? ໂດຍ. ບໍ່ໄດ້ສູບບັກສີ່ຂານຳເຂົາຕິ? ບໍ່ແລ້ວ ເຮົາບໍ່ສູບດອກ. ລະວັງໄດ໋ ເບິ່ງນ້ອງບອກນ້ອງຫັ້ນແຫຼະ. ບອກແລ້ວ ເຮົາບອກແລ້ວເລີຍແລ້ວ. ໄວລຸ້ນຊະ ມັນໄປນຳກຸ່ມເຂົາໄດ໋ ແບບຄືເຮົານີ້ບໍ່ເປັນດອກ ແຕ່ເຮົາໄປນຳກຸ່ມທີ່ເຂົາເຮັດນັ້ນເດ້ຊະ. ໂດຍ. ມັນກໍ ຫ້ວຍ ເຫັນໝູ່ເຮັດ ມັນກໍຢາກລອງຕິ. ລອງ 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 ໃຫ້ລອງ ກູບໍ່ໃຫ້ມຶງເສຍເງິນດອກ ຈັ່ງຊັ້ນຈັ່ງຊີ້ເດ້. ໂດຍ. ອັນດັບແລກມັນກໍບໍ່ໃຫ້ເສຍເງິນ ພໍເຈົ້າຕິດເຈົ້າເຄີຍແລ້ວ ຫ້ວຍ ບາດນີ້ຈຳເປັນໄດ້ເສຍເງິນຫາຊື້ເອົາແລ້ວບາດນີ້. ບໍ່ຍາກເດ້ ອ້າຍຢູ່ບ່ອນໜຶ່ງ ນ້ອງຢູ່ບ່ອນໜຶ່ງ ແຕ່ເກົ່າຍັງວ່າໄປນຳກັນຕະຫຼອດ ອອກໄຮ່ອອກນາກັນເດ້. ມື້ນີ້ຊິໄດ້ກັບເນາະ ມື້ນີ້ເນາະ. ໂດຍ. ແລ້ວເຫັນກັນແລ້ວກັບນ້ອງກຶກນະ ເຫັນແລ້ວບໍ່? ເຫັນແລ້ວ. ໄປເອົາເມື່ອຄືນນີ້. ບໍ່ໄດ້ດຶງຫູມັນອີກບໍ່? ມຶງຄືໄປເປັນ. ບໍ່ໄດ້ດຶງດອກ ເຮົາບໍ່ເຮັດດອກຄົນບ້ານະ ບໍ່ເຮັດມັນແຫຼະ. ເຮັດມັນກໍຮູ້ຈັກປີສັງເນາະ. ມັນຊິຮູ້ຈັກຫຍັງ ເຮັດກໍດີ ມັນໄຫ້ຊື່ໆ ຕາຍຊື່ດອກ ຕີກໍດີ. ມັນກໍເຄີຍໄຫ້ຢູ່ບໍ່? ມັນເຄີຍເປັນແລ້ວ. ມັນກໍບໍ່ໄຫ້ເດີ. ບໍ່ໄຫ້ບໍ່? ໂດຍ. ມັນໄປແນວນັ້ນແລ້ວມັນບໍ່ໄຫ້ ເຈົ້າຕີກໍມັນບໍ່ໄຫ້ ແລ້ວມັນອົດເອົາເດ້ ກໍໄດ້. ພີ່ນ້ອງເອີຍ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ເກີດຜູ້ໃດເຂົ້າມາເບິ່ງມາຊົມ ພີ່ນ້ອງເອີຍ ແມ່ຮັກນ້ອງແດງນີ້ກໍ ເລື່ອງແບ້ນະ ວ່າແນວໃດເລື່ອງແບ້ນະ ຫາໄດ້ລະບໍ່? ບໍ່ໄດ້ນະເຮີ້ຍ. ບໍ່ໄດ້ຊ້ຳ. ໂດຍ. ໂອ້ຍ. ເຮົາຖາມແລ້ວບໍ່ໄດ້. ເຮັດແນວໃດວະ ຄືສົມມຸດເດີ ຄັນໄດ້ມານີ້ຊິເອົາໄປລ້ຽງຢູ່ໃສ? ເອົາລ້ຽງຢູ່ພີ້ແຫຼະ ມັນຢູ່ພີ້. ຊິເອົາໄປຜູກຢູ່ໃສ? ໄປໄວ້ຢູ່ໃນໃສ? ຜູກຢູ່ນີ້ແລ້ວໃຫ້ມັນກິນໄມ້ນີ້ເດ້ ໄມ້ມະຂາມ ໄມ້ຕອງ. ຍັງບໍ່ໄດ້ລືມໄດ໋ເລື່ອງແບ້ ຍັງຊິຊື້ເຂົ້າມາໃຫ້ນີ້ແຫຼະ ແຕ່ຍັງບໍ່ມີເວລາ ຍັງຫາບໍ່ໄດ້ຄືກັນນັ້ນແຫຼະ. ຊື້ມາໃຫ້ເພິ່ນນີ້ແຫຼະ ກໍລ້ຽງນຳກັນ ເບິ່ງນຳກັນ. ໂດຍ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ເອົາໄວ້ພໍ້ກັນໃໝ່ຄລິບໜ້າເດີ ຢູ່ດີມີແຮງ ຮັກແພງແບ່ງປັນກັນພີ່ນ້ອງເອີຍເນາະ. ເອົາ ສະບາຍດີ ສະບາຍດີ. ສະບາຍດີ. ໂດຍ ໂດຍ ສະບາຍດີນ້ອງແດງ. ສະບາຍດີ. ໂດຍ ຢູ່ດີມີແຮງ ຊຸມເຈົ້າກໍດີ ສູ້ຕໍ່ໄປ ຊີວິດໄມ່ສິ້ນກໍຕ້ອງດີ້ນລົນກັນຕໍ່ໄປ. ສູ້ ຂ້ອຍກໍຍັງສູ້ຄືກັນນີ້ກໍດີ.